ມຸມຍ່າງເອົາຈັ່ງຊີ້ເລີຍ. ເອົາ ໂອ້ ຢ່າລືມທວງເດີ ຄັນຊັ້ນລະລືມເດີ ທວງຫຍັງ ທວງຫຍັງ ບາງເທື່ອລືມເດີ. ໂອ້ຍ ຊິຍາກຫຍັງ ລົງລົດນີ້ກໍເກັບໝົດແລ້ວຕົວະ ຊິຖ້າທວງຫຍັງ. ເຢ້ ສຸດທ້າຍເຮົາກໍມາຮອດແລ້ວ ຖ້ຳນາງແອ່ນ ຄົນບໍ່ຫຼາຍເນາະ ບໍ່ຫຼາຍລະດີນະ ກູບໍ່ມັກຄົນຫຼາຍ. ຊອກນັ່ງກິນເຂົ້າກ່ອນ. ໂອ້ ມຶງກໍຊິໄປຈອດຕັນທາງ. ດຽວໄປຈອດຕັນໜ້າຖ້ຳນາງແອ່ນ ໄປ. ເພື່ອນກັນມັນກໍດີຢູ່ແລ້ວປະ ເປັນເພື່ອນກັນມັນດີແລ້ວປະ. ເຮີ້ຍ ເຮົາກໍເດີນທາງມາຮອດຖ້ຳນາງແອ່ນແລ້ວເນາະ ດຽວເຮົາຊິເຂົ້າໄປກິນເຂົ້າກ່ອນ ກິນເຂົ້າແລ້ວເຮົາຊິໄປຂີ່ເຮືອລອດຖ້ຳ. ໄປກິນເຂົ້າກັນ ກິນເຂົ້າແລ້ວ ແລ້ວກໍຊິຂີ່ເຮືອລອດຖ້ຳ ບັນຍາກາດ ອັນນັ້ນກໍມີຄົນມາປິກນິກແລ້ວ ເຂົາເຈົ້າມາກິນເຂົ້າ ເຂົ້າປ່າປິກນິກກັນ. ໂອເຄ ງາມຢູ່. ໂອເຄ ດຽວເຮົາໄປກິນເຂົ້າກ່ອນເນາະ ແລ້ວຈັ່ງຊິເຂົ້າໄປສອບຖາມເພິ່ນ ເພາະວ່າເຮົາຊິຂີ່ເຮືອລອດຖ້ຳ. ໂອເຄ ໂອເຄ ເຮົາມາຮອດຖ້ຳນາງແອ່ນ ຖ້ຳນາງແອ່ນຫວາ ຖ້ຳຫຍັງວະ? ຖ້ຳນາງແອ່ນ ຖ້ຳນາງແອ່ນແລ້ວເນາະ ມາແວ່ກິນເຂົ້າໜ້ອຍໜຶ່ງ ແລ້ວຈັກໜ້ອຍເຮົາຊິເຂົ້າໄປຂີ່ເຮືອ ຂີ່ເຮືອລອດຖ້ຳ ແລ້ວກໍເຂົ້າໄປເບິ່ງຖ້ຳ. ໂອ້ ຜູ້ສາວ ຜູ້ສາວ ຜູ້ສາວ. ໂອເຄ ຕາມນັ້ນ. ໂອເຄ ຫຼັງຈາກທີ່ເຮົາກິນເຂົ້າແລ້ວ ແລ້ວເຮົາຊິອອກໄປຂີ່ເຮືອເລາະລອດຖ້ຳເນາະ ຕາມນັ້ນແຫຼະ ໄປກັນເລີຍ. ໂອເຄ ໄປແລ້ວ. ບັນຍາກາດທາງໜ້າຖ້ຳ. ວ່າລ່ອງເຮືອຈະເອົາມາແກະໄວ້ຄືນ ເອົາເມືອເລີຍ. ໂອ້ ບໍ່ເມືອດອກ ຝາກໄດ້ເດີ. ໂດຍ ກໍອັນນີ້ແມ່ນຫຍັງເນາະ? ກັບແວ່ນຕາ. ໂດຍ ລະເບີດ. ໜາວເດ້ ໜາວບໍ່? ໃຈເຢັນບໍ່? ໃຈເຢັນຢູ່ໜ້ອຍໜຶ່ງເຈົ້າ ໜ້ອຍໜຶ່ງ. ບໍ່ ບໍ່ ຂ້ອຍໃສ່ເສື້ອ ຂ້ອຍຢືມແດ່. ໂອເຄ ຫຼັງຈາກທີ່ເຮົາໄດ້ເສື້ອແລ້ວເນາະ ເຮົາໄດ້ເສື້ອແລ້ວ ກໍຖ້າໃຫ້ເພິ່ນເອົາເຮືອມາຮັບ ເພາະວ່າຕອນນີ້ໄກເພິ່ນບໍ່ວ່າງ. ໂອເຄ ເອົາ ໄປເລີຍຫວາ? ໄປເລີຍຫວາ? ໂອເຄ ໂອເຄ ດຽວເຮົາຊິພາໄປເບິ່ງຖ້ຳ. ກ່ອນອື່ນເບິ່ງໜ້າຖ້ຳກ່ອນເນາະ. ໂອເຄ ດຽວເຮົາເຂົ້າໄປຖ້ຳເລີຍ. ບໍ່ຮູ້ວ່າໄປທາງໃດ ດຽວຖ້າຄົນພາຍເຮືອກ່ອນ. ໜ້າຈະລົງທາງນີ້ ທາງນີ້ບໍ? ອໍ ເພິ່ນບອກມາທາງນີ້ເລີຍ. ເບິ່ງນ້ຳຕົກ. ໂອ້ ເຂົ້າມາແລ້ວມັນກໍເປັນຈັ່ງຊີ້. ນາງແອ່ນ. ແມ່ນ ນາງແອ່ນ. ຊື່ຫຍັງກໍ ຊື່ນາງແອ່ນ. ແມ່ນ ນາງແອ່ນ ແຖມນາງອິນທາ. ຫຶ? ກາບໄຫວ້ເພິ່ນ ນາງອິນທາ. ນາງສຸມົນທາ. ແມ່ນ. ອໍ ກໍກາບໄຫວ້ເພິ່ນໄດ້ ກໍຂໍພອນເພິ່ນໄດ້ ກາບໄຫວ້ເພິ່ນຕອນຖ່າຍທຳທາງນີ້. ໂອເຄ ດຽວອັນນັ້ນກະເປັນຮູບປັ້ນຂອງນາງສຸມົນທາເນາະ ຫຼືວ່ານາງແອ່ນເນາະ. ທາງເຂົ້າໄປສັງເກດວ່າມັນຈະມີໄຟວິບວັບວິບວັບ ລາຍຕາ ເພາະວ່າເຈັບຕາຢູ່ ກໍເລີຍຮູ້ສຶກວ່າລາຍຕາໜ້ອຍໜຶ່ງ. ໂອເຄ ດຽວຍ່າງໄປເບິ່ງນຳກັນເລີຍ. ອຸໂມງຍ່າງເຂົ້າໄປຈັ່ງຊີ້ເລີຍ. ໂອເຄ ດຽວເຮົາຊິເລກຄອດຍາວໆເລີຍເນາະ. ມາເບິ່ງສະຖານທີ່ ໂອ້ ບໍ່ແນ່ໃຈວ່າເພິ່ນຊິພາເຮົາໄປເດີນທາງໃດ. ຂຶ້ນມາກ່ອນ ເລາະເບິ່ງກ່ອນ. ໂອ້ ໃຫຍ່ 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 ໃຫຍ່ອີ່ຫຼີ. ສຳລັບໃຜທີ່ຈະເດີນທາງມາເນາະ ຄ່າເຂົ້າຖ້ຳນີ້ຊິຖືກຢູ່ປະມານ 20,000 ກີບ ສະເພາະແຕ່ຄ່າເຂົ້າຖ້ຳເນາະ. ຫຼືວ່າຜູ້ໃດທີ່ຈະມາເຮັດກິນເຂົ້າກິນນ້ຳເຂົ້າຖ້ຳລ້າໆ ກະຜູ້ລະ 10,000 ກີບ 5,000 ກີບບໍ່ ຫຼື 10,000 ກີບນີ້ແຫຼະ. ແຕ່ວ່າຜູ້ໃດທີ່ວ່າຊິເຂົ້າຖ້ຳ 20,000 ກີບເນາະ. ແຕ່ວ່າພວກຂ້ອຍມານີ້ນະ ທັງອັນນ່າ ກິນເຂົ້າ ເຂົ້າຖ້ຳ ແລ້ວກະຊິໄປລ່ອງເຮືອພ້ອມ ກະຖືກຢູ່ຜູ້ໜຶ່ງ 50,000. ກະໂອເຄເນາະ ເຮົາກະຈ່າຍໃຫ້ 50,000 ເພາະວ່າຫຍັງ ເຮົາມາຄັ້ງແລກ ເຮົາກະຢາກເຫັນ ຢາກໃຫ້ເຫັນ ຢາກເຫັນໝົດ ຢາກມາເຈີທຳມະຊາດ ເພາະວ່າມັນເປັນຄວາມຝັນຂອງຂ້ອຍຢ່າງໜຶ່ງເລີຍ ທີ່ວ່າຂ້ອຍຢາກມາລອງ. ໂອເຄ ຍ່າງເລາະໄປເລີຍ ຍ່າງໆໆ. ມີຫຼາຍຂັ້ນ ຫຼາຍຂັ້ນເດ້. ເຮືອຢູ່ລຸ່ມ ມັນຈະມີເຮືອຢູ່ລຸ່ມ. ດຽວເຮົາຈະໄປຂີ່ເຮືອຢູ່ລຸ່ມນີ້ລະ. ມາມົ້ວຖືກເສີຍ ບໍ່ໄດ້ຮູ້ທາງເລີຍ. ໜ້າຈະໄປທາງນີ້ແຫຼະ. ໂອ້. ເອົາຕົງໆເນາະ ຄືເຂົ້າມາແລ້ວກໍບໍ່ໄດ້ຮູ້ສຶກແບບຊິອຶດອັດອີ່ຫຍັງໃດ ເພາະວ່າມັນເປັນຖ້ຳໃຫຍ່ ຫາຍໃຈສະດວກ ລົມພັດເຢັນ. ບໍ່ຄືຖ້ຳຢູ່ບ່ອນອື່ນເນາະ ທີ່ວ່າຂ້ອຍເຄີຍໄປມາ ມັນຈະແບບ ບາງເທື່ອອາດຈະຫາຍໃຈຝືດ ອີ່ຫຍັງປະມານນີ້ນະ ເຮັດໃຫ້ເຮົາບໍ່ຮູ້ສຶກແບບຄັກອີ່ຫຍັງນີ້ແຫຼະ. ແຕ່ວ່າເຂົ້າມາຕົວນີ້ເຢັນ ລົມເຢັນ ຖ້ຳໃຫຍ່ ຫາຍໃຈສະດວກ. ເອີຍ ບໍ່ຢາກໄປໃສເລີຍ ຢາກນັ່ງຢູ່ນີ້ຈັກຊົ່ວໂມງໜຶ່ງ 2 ຊົ່ວໂມງ. ໂອ້ຍ ອັນນີ້ກໍບໍ່ຮູ້ນະ ວ່າມັນ ເພິ່ນປ່ຽນໃຫ້ມາເປັນບ່ອນນັ່ງສະມາທິ. ເຮົາບໍ່ໄປທາງນີ້ ເຮົາຊິໄປທາງນີ້. ໂອ້ຍ ພູຫີນພະທາດ. ງາມ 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 ງາມ. ດຽວເຮົາຊິຍ່າງລົງໄປ. ລົງໄປເລື້ອຍໆ ລົງໄປເລື້ອຍໆ. ບໍ່ໃຫ້ເບິ່ງເນາະ ຊິໃຫ້ເບິ່ງໜ້າ ຊິໃຫ້ເບິ່ງໜ້າຂອງຂ້າພະເຈົ້າໄປພ້ອມ ແລ້ວກໍພ້ອມກັບທຳມະຊາດໄປພ້ອມເລີຍ ເພາະວ່າເຮົາເລຄອດຍາວເລີຍ. ໂອ້ ມີນ້ຳພຸເດີ ຢູ່ລຸ່ມ ມີນ້ຳພຸຢູ່ລຸ່ມ. ໂອເຄ ຝາກນີ້ ບ່ອນນີ້ຈະເປັນບ່ອນທີ່ເຮົາມາລົງເຮືອ ບ່ອນທີ່ເຮົາຊິມາລົງເຮືອ ແຕ່ວ່າເຮົາຊິໄປທາງນີ້ກ່ອນ ຊິໄປທາງນີ້ກ່ອນ ແລ້ວຈຶ່ງຊິກັບມາລົງ. ເປັນເລື່ອງງາມເລີຍ. ໂອ້ ງາມເລີຍ. ຢ້ານເກີບປຽກເລີຍ ເພາະວ່າບໍ່ໄດ້ເອົາ ຢ້ານເກີບປຽກ ເພາະວ່າເຮົາບໍ່ໄດ້ເອົາເກີບມາ ໃສ່ເກີບ ມີແຕ່ເກີບບາງຕຸກ. ເຮົາບໍ່ມີເກີບອັນນີ້. ໂອ້ ລົງໄປທາງນີ້ກໍໄດ້ນະ ແຕ່ວ່າເຮົາບໍ່ໄປທາງນີ້ ເຮົາຊິໄປທາງນີ້ ກັບຄືນ. ໂອເຄ ກັບຄືນລົງມາເຂົ້າເຮືອບັດນີ້. ໂອເຄ ອັນອ້າຍ ອັນໄລຍະທາງໄກບໍ່? 700 ແມັດຫວາ? ໂອ້ ໄກເດ້. ໄປກັບ 2 ຊົ່ວໂມງເນາະ. ໂອເຄ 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 ງາມຫຼາຍ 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 ງາມ ງາມ ຍິ່ງໃຫຍ່ ບອກເລີຍວ່າຍິ່ງໃຫຍ່. ໂອເຄ ດຽວຂ້ອຍຊິລົງເຮືອ ແລ້ວຂ້ອຍຈຶ່ງຊິເລຄອດອີກບາດໜຶ່ງເນາະ ຈຶ່ງຊິຖ່າຍອີກບາດໜຶ່ງ. ດຽວຂໍກຽມໂຕລົງເຮືອກ່ອນ. ໂອເຄ ເຈີກັນຢູ່ເຮືອເລີຍ. ໂອເຄ ຕອນນີ້ເຮົາກໍໄດ້ລົງເຮືອມາແລ້ວເນາະ ເຮົາກໍແລ່ນອອກມາໄດ້ປະມານ 10 ແມັດລະ ແລ່ນອອກມາໄດ້ 10 ແມັດລະ. ດຽວຊິເອົາອັນນ່າ ບັນຍາກາດໃຫ້ເບິ່ງ. ນີ້ ເຫັນບໍ່? ງາມ ງາມ ງາມ. ຜູ້ໃດທີ່ຢາກເບິ່ງໂຕແທ້ ໃຫ້ມາເບິ່ງເອງເນາະ ຢູ່ຖ້ຳນາງແອ່ນເນາະ ຢູ່ແຂວງຄຳມ່ວນເນາະ ໃຫ້ມາເບິ່ງເອງ. ອັນນີ້ຂ້ອຍ ເຮົາຕ້ອງເອົາໄປກ່ອນແໝ. ຂ້ອຍຊິຖ່າຍໃຫ້ເບິ່ງ ແຕ່ຂ້ອຍຮູ້ ຂ້ອຍເຊື່ອວ່າມັນອາດຈະບໍ່ເຫັນດີປານໃດ. ຖ້າຜູ້ໃດຢາກເຫັນດີໃຫ້ມາເບິ່ງເອງເດີ. ແນະນຳມາເລີຍ ຄ່າເຂົ້າກໍບໍ່ໄດ້ແພງດອກ ອຸດໜູນຄົນລາວນຳກັນ. ນີ້ ເຫັນບໍ່ນີ້ ອ້າຍເພິ່ນພາຍ ເພິ່ນກໍເມື່ອຍເດ້. ຄັນເມື່ອຍລະປ່ຽນພາຍກໍໄດ້ເດ້. ໄປເລື້ອຍໆ ໄປເລື້ອຍໆ. ອັນແຫຼະ ໃຫ້ມຶງໄປຖ່າຍຊ່ວຍລາວ ໃຫ້ລາວໄປນັ່ງນຳໜ້ອຍ. ມັນບໍ່ເຢັນນະ. ໂອເຄ ດຽວເຮົາຊິເອົາໃຫ້ເບິ່ງວິດີໂອໄປປະກອບກັບສຽງເພງໄປເລີຍເນາະ. ເຮົາຈະບໍ່ເວົ້າແລ້ວບັດນີ້ ມີແຕ່ໃຫ້ເບິ່ງທຳມະຊາດໄປເລີຍ. ມັນອາດຈະບໍ່ເຫັນແຈ້ງດີປານໃດເນາະ ເພາະວ່າມັນມືດ ອາດຈະມີດອກໄຟແບບສະຫຼົວໆ. ໂອເຄ ຕອນນີ້ເຮົາກໍຂີ່ເຂົ້າມາແລ້ວ ເລີ່ມເຫັນແສງອອກມາຈາກ ເຫັນແສງອອກມາຈາກປາກຖ້ຳລະ ໃກ້ຊິຮອດສິ້ນສຸດຂອງທາງເຮົາລະ. ໂອເຄ ດຽວເຮົາຊິຍ່າງຂຶ້ນໄປເທິງອີກເນາະ ຍ່າງຂຶ້ນໄປເບິ່ງ ຍ່າງ ຂຶ້ນໄປແລ້ວຈະມີນ້ຳສັກສິດໃຫ້ກິນ. ນ້ຳສັກສິດ ຕ້ອງລອງ. ໂອເຄ ເຮົາໃກ້ໆຊິຮອດຈຸດໝາຍເຮົາລະ. ແສງອອກຈາກຖ້ຳ ຫາຍໂຕໄດ້. ເຮີ້ຍ ຄືມີຊ້າງ ມີໝູພ້ອມ ຊ້າງມາກິນນ້ຳ ມີມ້າ ມີໝູ ມີຊ້າງ. ໂອເຄ ຮອດແລ້ວ ດຽວເຮົາຊິຍ່າງຂຶ້ນໄປອີກ ເບິ່ງຟາກຖ້ຳອີກຟາກໜຶ່ງເນາະ. ໂອ້ ອັນນີ້ເຂົາຈະເອີ້ນວ່າທິດທັດສະຂອງພະຍາ. ໄປ ໄປຂຶ້ນ ຊິດຶງໄວ້ ຂຶ້ນກ່ອນ ໄປ ຂຶ້ນໄປ. ຍ່າງທຳມະດາຫວາ? ເອີ ຍ່າງທຳມະດາ ທຳມະດາ ຢ່າໄປໂດດເດ້ ເຮັດໂຕເບົາ ໆ ຢ່າໄປໂດດແລ້ວກໍພໍ ກາຍໜ້າ ໄປເລີຍ ກາຍຫຼັງກໍໄດ້. ກາຍໄປໂດນເລີຍ ໄປກ່ອນເດີ ໄປກ່ອນເດີ ໄດ້ ຫາແຕ່ຊຸດຈະອອກເດີ. ເຈົ້າບໍ່ໄປນຳຫວາ? ທາງບັນໄດນີ້ເລີຍ. ໂອເຄ ຕອນນີ້ເຮົາກໍຂຶ້ນເຮືອມາແລ້ວເນາະ ດຽວເຮົາຊິຂຶ້ນໄປ ດຽວເຮົາຊິຂຶ້ນໄປເລີຍ ຍ່າງຂຶ້ນໄປເລີຍ ໄປ ໄປລຸຍກັນເດີ ໄປຈ້າຄຸນເທີ. ໄປກ່ອນ ໂອເຄ ດຽວເຮົາຊິຍ່າງໄປອີກປະມານ 300 ແມັດ ແລ້ວເຮົາຊິໄປເຈີອີກຟາກຖ້ຳຢູ່ຝັ່ງນັ້ນ ມັນຈະເປັນຈຸດຊົມວິວອີກບ່ອນໜຶ່ງເນາະ. ໄປເລີຍ ດຽວຊິວິດີໂອໃຫ້ເບິ່ງ. ໂອເຄ ໃກ້ລະ ໃກ້ຊິຮອດລະ ໃກ້ຊິຮອດປາກຖ້ຳລະ ຍ່າງເປັນຂັ້ນໄດ. ເລີ່ມເມື່ອຍລະ. ເມື່ອຍ ອີຫຍັງຄືເມື່ອຍວະ? ໂອ້ຍ ໃຫຍ່ອີ່ຫຼີ ໃຫຍ່ອີ່ຫຼີ ໃຫຍ່ອີ່ຫຼີ. ເມື່ອຍ ເມື່ອຍ ເມື່ອຍ. ເຫັນລະ ເຫັນບໍ່? ແສງຈາກປາກຖ້ຳ ມີນ້ຳໄຫຼລົງມາອີກ. ເມື່ອຍ ເສຍດາຍເດ້ເນາະ ເສຍດາຍບໍ່ໄດ້ເອົາກ້ອງໃຫຍ່ມາ. ໂອເຄ ເຫຼື້ອມຕາ. ໂອເຄ ເຮົາຮອດປາກຖ້ຳແລ້ວ. ເປັນປ່າອີ່ຫຍັງເກາະ ປ່າບໍ? ໂອເຄ ປ່າໃຫຍ່. ນີ້ ເຫັນບໍ່? ມັນຊິມີນ້ຳຕົກ ຈະມີນ້ຳຕົກລົງມາ ເປັນນ້ຳຍ້ອຍໆໆລົງມາ. ສຸດຍອດຫຼາຍ ງາມ. ໂອເຄ ໄປກັນຕໍ່. ໂອ້ ແສງສະຫວ່າງ. ໂອ້ ອັນນີ້ຂ້ອຍຄິດວ່າ ຕະກີ້ມັນໜ້າຈະເປັນທາງອອກແຫຼະ ແຕ່ວ່າທາງເທິງນີ້ໜ້າຈະຖະຫຼົ່ມລົງມາ. ອັນນີ້ເດົາ ຕ້ອງມາເບິ່ງດ້ວຍຕົວເອງເນາະ. ລອງຊົມເບິ່ງ ໃຫ້ລູກຫຼານຊົມເບິ່ງ. ເອົາເດັກນ້ອຍມາຍ່າງ ຄືກັບມາໜຸ່ມຄືເກົ່າເລີຍ ຜູ້ເຖົ້າມາຍ່າງ. ອັນນີ້ເນາະ ຖ້າທຸກຄົນສັງເກດເນາະ ຈະເຫັນວ່າເປັນຮູບປັ້ນເນາະ ອັນນີ້ເນາະ ຈະເປັນທາງຫຼັງຂອງອັນນ່າ ເພິ່ນ ເມື່ອກີ້ນີ້ເພິ່ນວ່າເປັນພະລືສີເນາະ ອັນນີ້ຈະເປັນທາງຫຼັງ. ດຽວເຮົາຈະໄປເບິ່ງທາງໜ້າເນາະ ມັນເປັນຈັ່ງໃດເນາະ. ດຍອດຫຼາຍ ເຮົາຂຶ້ນມາຮອດພີ້ ນານໆເຮົາຈະມາທີ ອີກປີກໍຈະໄດ້ມາຄັ້ງ. ເບິ່ງທຳມະຊາດ ໂອ້ ເປັນຮ່ອງລົງໄປເລີຍ. ຍ່າງລົງໄປອີກ ຕໍ່ໄປທາງນີ້ເຫຼືບໍ່? ໄປທາງນີ້ເຫຼື? ໂອເຄ ດຽວເຮົາຊິຍ່າງໄປ ໄປໃຫ້ມັນສຸດ ມາແລ້ວເຮົາຕ້ອງໄປໃຫ້ມັນສຸດ ເຮົາບໍ່ຍອມທີ່ວ່າຊິກັບໄປງ່າຍໆ ໂດຍທີ່ເຮົາຍັງບໍ່ສຸດ. ເພິ່ນບອກໄປທາງນີ້. ອັນນີ້ເປັນປາກຖ້ຳທີ່ແສງມັນລອດເຂົ້າມາ ເຮົາຊິຍ່າງໄປທາງນີ້. ເຮົາອອກອັນນັ້ນ ອອກໄປອັນນັ້ນ ປາກຖ້ຳບໍ່ໄດ້ຫວາ? ອັນໃດ? ອອກໄດ້ ສອດເລີຍຫວາ? ອອກ ມັນຂຶ້ນຍາກໜ້ອຍໜຶ່ງ. ໄປທາງໃດ? ໄປຂຶ້ນຜູ້ດຽວ ຂຶ້ນແຕ່ທາງເຂົາເຈົ້າຍ່າງຂຶ້ນນີ້. ທາງນີ້ນີ້ຫວາ? ກໍຈະໄປກິນນ້ຳສັກສິດກ່ອນເດີ. ທາງໃດນີ້ຫວາ? ແມ່ນ. ມາ ຢູ່ໃສ? ກະດູກໄງ. ໃນນີ້ຫວາ? ແມ່ນ. ໂອ້ ນ້ຳສັກສິດ ເອົ້າ ມັນຕ້ອງໄດ້ເຂົ້າຫວາ? ໄດ້ເຂົ້າໄປໃຫ້ໄກ່ເຂົ້າຕັ້ງໃຫ້. ອັນຄືເປັນໂຍນີຂອງນາງແອ່ນ. ຄືເປັນຂອງວັດນະເພດຍິງ. ໂອ້ ນີ້ບໍ? ແມ່ນ. ໂອ້ ຂອງແມ່ ຂອງເພດຍິງ ໂຍນີຂອງນາງແອ່ນ ເປັນສັນຍະລັກຂອງຖ້ຳແຫ່ງນີ້. ເອີ ໂອເຄ. ຄືຫຍັງ? ກິນບໍ່? ຜູ້ໃດຊິກິນບໍ່? ກິນນ້ຳນີ້. ໄມ່ກິນ. ໂອເຄ ດຽວເຮົາໃຫ້ໄກເພິ່ນຕັກມາໃຫ້ກິນເນາະ. ເນາະ. ຕອນນີ້ຂ້ອຍຊິກິນ ຂ້ອຍຊິກິນເປັນຄົນແລກ. ຈັບກ້ອງຖ່າຍ. ແຊບບໍ່? ຊີມເບິ່ງ. ຊີມເບິ່ງ. ນີ້ຊິກິນນະ. ຫອມບໍ່? ກໍຄືນ້ຳທຳມະດານະ. ຕົວນີ້ເປັນບໍ່ນ້ຳສັກສິດເນາະ. ແມ່ນ. ໂອ້ ມີພະລັງຂຶ້ນມາເລີຍ ມີພະລັງເລີຍ. ເອົາມືແຍ່ປລັກໄຟກ່ອນ. ເອົາມືແຍ່ປລັກໄຟໄດ້ເນາະ. ຫິວນ້ຳກັນ. ເອົາກິນໄປເລີຍ. ບໍ່ມີຫຍັງໃດ. ກູຫິວນ້ຳ. ຫິວນ້ຳ. ບໍ່ ກໍດີ ເຮົາມີຄວາມເຊື່ອມາກິນ ເຮົາກໍມາກິນ. ຜູ້ໃດທີ່ວ່າມີຄວາມເຊື່ອກໍມາກິນເນາະ. ເປັນບໍ່ນ້ຳສັກສິດ. ໂອ້ ກິນແລ້ວໂລກໄພຊິບໍ່ມີ. ເມືອອາບນ້ຳກ່ອນເດີ. ເອົາມາຊີມ. ເອົາມາຊີມ.